ຊິບໍ່ໃຫ້ຢູ່ແບບມືດໆ ຊິບໍ່ນີ້ນະ? ໂດຍ ບາງທີຝົນຕົກມັນກໍບໍ່ໄດ້ອັນນັ້ນເປີດແລ້ວ ເອົາ ເວລາຝົນຕົກມາແລ້ວ ບໍ່ໄດ້ຮຸ່ງນະ. ສາຍໄຟບໍ່ຮຸ່ງ ຄືໂຊລາເຊວມັນບໍ່ຖືກແສງແດດ. ໂດຍ ແລ້ວມັນມີແຕ່ອັນດຽວຫັ້ນ. ມີແຕ່ເທົ່ານັ້ນບໍ່ ຊຸມື້ນີ້ທີ່ໃຊ້ຢູ່ເຮືອນນີ້ນະ? ໂດຍ. ພີ່ນ້ອງເອີຍເນາະ ເຮືອນນ້ອງລຽງ ໄຟບໍ່ໄດ້ມີເດ້ພີ່ນ້ອງເອີຍ ໄຟບໍ່ມີຢ່າງດຽວກໍບໍ່ພໍໄດ້ ເຂົາຕໍ່ຂຶ້ນມາແຕ່ເຮືອນໃຫຍ່ພຸ້ນ ກະເພິ່ນກໍບໍ່ຢາກໃຫ້ເຮົາຕໍ່ອີກຄືເກົ່າ ເພາະວ່າທັງນີ້ທັງນັ້ນເພິ່ນບອກວ່າ ເພິ່ນຕ້ອງໃຫ້ຕໍ່ໃຜຕໍ່ມັນເນາະນາງເນາະ ເຮົາຂໍຕໍ່ໝໍ້ແບ່ງນຳເພິ່ນເດ້ ເພິ່ນຢາກໄດ້ຄ່າໝໍ້ແບ່ງນຳເພິ່ນອີກ 10 ລ້ານ ຄົນລະ 10 ລ້ານ ແລ້ວມາຕໍ່ມາເຮືອນອີກ 15 ລ້ານ ຫຼື 20 ລ້ານພຸ້ນເດ້ພີ່ນ້ອງເນາະ 16 ລ້ານໃຊ່ໄໝ? ລຸງຕໍ່ມາຕອນນັ້ນນະ ເຮືອນອັນວ່າສາວໂອເຄ ກໍເຮືອນສາວ ກໍມີເຮືອນປະຕູຫັ້ນແຫຼະພີ່ນ້ອງເນາະ ເພິ່ນໄດ້ 16 ລ້ານ. ຂ້ອຍມາແຕ່ເຮືອນນ້ອງລັງ ຂ້ອຍເຮັດນີ້ເລີຍ. ມາແຕ່ເຮືອນນ້ອງລັງ. ໂດຍ. ເອົາໄປຫຍິບໄປບໍ່ສິ້ນ? ຫຍິບແລ້ວ. ໄປຫຍິບຮຽບຮ້ອຍແລ້ວ ຫຍິບເບິ່ງສອງຜືນເລີຍບໍ່? ຜູ້ລະຜືນ ໂອ້ຍ ຈະດີ. ເອົາ ຄືຫຍິບຜູ້ລະຜືນ ຄືບໍ່ຫຍິບເວລາມັນປຽກຟ້າປຽກຝົນຈັ່ງຊີ້ ເອົາໃສສະປ່ຽນ? ເທື່ອໜ້າຫຍິບອີກ. ມື້ວັນຈັນຕົວໜ້າຫຍິບອີກ. ໂອ້ຍເນາະ ລຸງ. ແມ່ນຫຍັງ? ອ້າວ ວ່າເຮົານຸ່ງ ເຮົານຸ່ງນີ້ ເຮົານຸ່ງແລ້ວເຮົາກໍຫຍິບອີກ. ເຮົານຸ່ງແລ້ວເຮົາກໍຫຍິບອີກ ໝາຍຄວາມວ່າແນວໃດ? ໂອເຄ ພີ່ນ້ອງເອີຍເນາະ ໂອ້ຍ ມາອັບເດດເຮືອນສາວກອງມີຊ່ວງແລງໆເນາະພີ່ເນາະ ມາຊ່ວງຄ່ຳ ມາບໍ່ທັນໄດ້ຊ່າງແຫຼຊ້ຳ ເມືອກ່ອນວ່າຊັ້ນວ່າ ພໍດີວ່າລຸງແລ່ນລົງໄປທາງບ້ານນ້ອງອາລາງ ນ້ອງຊັນ ພີ່ນ້ອງເອີຍ ຢູ່ບ້ານ 35 ເນາະພີ່ເນາະ ໄປທາງພຸ້ນມື້ນີ້ ບໍ່ໄດ້ຂຶ້ນມາທາງນີ້ ມາແຕ່ມື້ເຊົ້ານີ້ພີ່ນ້ອງເອີຍ ມາອັບເດດ ມາຊື້ເອັມຮ້ອຍໃຫ້ທາງອ້າຍຊ່າງແຫຼກິນເນາະ ແລ້ວກໍເລີຍລົງໄປພຸ້ນ ແລ້ວກໍບໍ່ໄດ້ຂຶ້ນມາເລີຍພີ່ນ້ອງເອີຍ ມາຊ່ວງຄ່ຳໆແລງໆເນາະພີ່ເນາະ ພໍດີວ່າເຫັນນ້ອງລຽງກຳລັງເຮັດສວນຫຍັງຢູ່ບຸນີ້ພີ່ນ້ອງເອີຍ ມັນຄືຊົງໂຕເອັມ ໂຕໄອ ໂຕໂອ ຈັກໂຕອີ່ຫຍັງແດ່ພີ່ນ້ອງເນາະ. ໂດຍ ສະບາຍດີ ສະບາຍດີເນາະ ຊິຫວ່ານນາຫຍັງເຮີນີ້ນະ ບໍ່ລຽງ? ບໍ່ຮູ້ຄືກັນ. ບໍ່ຮູ້ ແຕ່ວ່າເຮັດສວນຜັກຊື່ ໂດຍ ຍັງຖາມເງິນພໍ່ກ່ອນ ມີເງິນ. ຮະ? ຊື້ມາປູກຜັກ. ຊື້ໃນຜັກມາປູກ. ໂດຍ. ເອົາແລ້ວ ໃນຜັກມັນຖົງໜຶ່ງເທົ່າໃດ? ມັນບໍ່ໄດ້ແພງປານໃດ ບໍ່ແມ່ນບໍ່? ເງິນພໍ່ເດ້. ໂດຍ ໂດຍ ເອົາກົກໝາກນະມົດກັບກົກອັນວ່າ ອັນນີ້ສາວກຸມີລາວມາປູກຢູ່ພີ້ບໍ່ຊະນີ້ເນາະ? ໂດຍ. ໝາກນະມົດພີ່ນ້ອງເອີຍ ລາວມາປູກຢູ່ນີ້ເນາະ. ໂດຍ. ເພິ່ນມາປູກໄວ້ນີ້ ໝາກມ່ວງພ້ອມຕົ້ນນັ້ນບໍ່? ໂດຍ. ໃສ ບໍ່ແມ່ນ ອັນນັ້ນໝາກນ້ຳນົມຕົວນັ້ນນະ ອັນນີ້ນະມົດ ນີ້ຕົ້ນນະມົດ ມັນບໍ່ຄືກັນໃດ ອັນນີ້ມັນນະມົດ ອັນນີ້ມັນຊິແຊບກວ່າໃດ ນະມົດນີ້ນະ. ເອົາ ເຈົ້າຂອງເຮືອນເພິ່ນໄປໃສຊະນີ້ນະ? ບໍ່ຢູ່ ບໍ່ຮູ້ ບໍ່ຮູ້ ບໍ່ເຫັນນະພີ່ນ້ອງ ລຸງມາບໍ່ເຫັນ ຈັກລາວໄປໃສພຸ້ນນະ. ຄ່ອຍຄ່ຳລົງແລງແຫຼະ ປົກກະຕິແລ້ວແຫຼະ ໄປອາບນ້ຳບໍ່ຈັກເນາະ. ໄປອາບໃສ ອັນເຈົ້າໄປອາບນ້ຳໃສຊະນີ້ນະ? ໄປອາບນ້ຳຫ້ວຍ. ນ້ຳຫ້ວຍ ໄປອາບນ້ຳແຫຼະ. ກຳລັງວ່າຊິໄປອາບນ້ຳ. ວ່າຊິມາຫາພໍ່ເຈົ້າ ເພາະວ່າພໍ່ເຈົ້າລາວເວົ້າຢາກໃຫ້ຖາມລຸງວ່າຊັ້ນວ່າ ພີ່ນ້ອງເອີຍ ເພິ່ນຢາກຖາມເລື່ອງອັນວ່າ ຄັນຊື້ສາຍໄຟມາຕໍ່ແຕ່ເຮືອນອັນພໍ່ຕູ້ມາພີ້ນີ້ ເພິ່ນຊິໃຫ້ຕໍ່ບໍ່ວ່າຊັ້ນວ່າ. ລຸງກໍວ່າ ຄັນວ່າໃຫ້ຕໍ່ນະ ເພິ່ນກໍບໍ່ຢາກໃຫ້ຕໍ່ປານໃດແຫຼະ ແຕ່ເຮົາຕໍ່ເພິ່ນກໍຊິບໍ່ຮ້າຍດອກມັ້ງວ່າ ຊື້ມາຕໍ່ໂລດແລ້ວວ່າ ລາວໃຫ້ລຸງໄປຊື້ແລ້ວ ບັດນີ້ລຸງໄປພຸ້ນ ພີ່ນ້ອງເອີຍ ໄປບ້ານ 35 ກໍເລີຍລົງໄປວ່າຍ້ອມຜົມຢູ່ເຊໂປນ ຍ້ອມຜົມຢູ່ເຊໂປນ ກໍເລີຍຖາມໃຫ້ທາງອັນວ່າພໍ່ເຈົ້າແຫຼະ ສາຍມັນນະ 75 ແມັດນະ ມັນຕົກຢູ່ 900,000 ກວ່າ. ລຸງກໍຢ້ານວ່າພໍ່ເຈົ້າບໍ່ເອົາ ຢ້ານວ່ານີ້ ກໍເລີຍມາຖາມລາວກ່ອນ. ຂອງໄທໄດ໋ເຮີ້ຍ ບໍ່ແມ່ນຂອງຫວຽດໄດ໋. ຢ້ານວ່າລາວຢາກເອົາສາຍທຳມະດາ ໃຫ້ລາວໄປຊື້ຢູ່ບ້ານດົງນີ້ ມັນຊິຖືກກວ່າກັນຢູ່ລູກຫຼ້າ. ເຮົາບໍ່ຮູ້ວ່າເຮົາຊື້ມາຕໍ່ແລ້ວມັນຊິ ໄດ້ຕໍ່ດົນ ຫຼື ໄດ້ຕໍ່ຊ້າ ເຮົາກໍບໍ່ຮູ້ແມ່ນບໍ່ລະ? ບາງເທື່ອມາຕໍ່ແລ້ວ ຜູ້ເຈົ້າຂອງເພິ່ນມາເຫັນໄຟວ່າເຮົາຕໍ່ມາ ຢ້ານເພິ່ນບໍ່ໃຫ້ຕໍ່ ເຮັດແນວໃດເນາະ? ມືດຊິບໍ່ເຮີ້ຍ ຢູ່ແບບມືດໆຊິບໍ່ນີ້ນະ? ໂດຍ ບາງທີຝົນຕົກມັນກໍບໍ່ໄດ້ອັນນັ້ນເປີດແລ້ວ ເອົາ ເວລາຝົນຕົກມາແລ້ວ ບໍ່ໄດ້ຮຸ່ງນະ ສາຍໄຟບໍ່ຮຸ່ງ ຄືໂຊລາເຊວມັນບໍ່ຖືກແສງແດດ ແລ້ວມັນ ມີແຕ່ອັນດຽວຫັ້ນ ມີແຕ່ເທົ່ານັ້ນບໍ່ ຊຸມື້ນີ້ທີ່ໃຊ້ຢູ່ເຮືອນນີ້ນະ? ໂດຍ ພີ່ນ້ອງເອີຍເນາະ ເຮືອນນ້ອງລຽງ ໄຟບໍ່ໄດ້ມີເດ້ພີ່ນ້ອງເອີຍ ໄຟບໍ່ມີຢ່າງດຽວກໍບໍ່ພໍໄດ້ ເຂົາຕໍ່ຂຶ້ນມາແຕ່ເຮືອນໃຫຍ່ພຸ້ນ ເພິ່ນກໍບໍ່ຢາກໃຫ້ເຮົາຕໍ່ອີກຄືເກົ່າ ເພາະວ່າທັງນີ້ທັງນັ້ນເພິ່ນບອກວ່າ ເພິ່ນຕ້ອງໃຫ້ຕໍ່ໃຜຕໍ່ມັນເນາະນາງເນາະ ເຮົາຂໍຕໍ່ໝໍ້ແບ່ງນຳເພິ່ນເດ້ ເພິ່ນຢາກໄດ້ຄ່າໝໍ້ແບ່ງນຳເພິ່ນອີກ 10 ລ້ານ ຄົນລະ 10 ລ້ານ ແລ້ວມາຕໍ່ມາເຮືອນອີກ 15 ລ້ານ ຫຼື 20 ລ້ານພຸ້ນເດ້ພີ່ນ້ອງເນາະ 16 ລ້ານໃຊ່ໄໝ? ລຸງຕໍ່ມາຕອນນັ້ນນະ ເຮືອນອັນວ່າສາວ ໂອເຄ ກໍເຮືອນສາວ ກໍມີເຮືອນປະຕູຫັ້ນແຫຼະ ເພິ່ນເນາະ ເພິ່ນໄດ້ 16 ລ້ານ ຂ້ອຍມາແຕ່ເຮືອນນ້ອງລັງ ຂ້ອຍເຮັດນີ້ເລີຍ ມາແຕ່ເຮືອນນ້ອງລັງ ໂດຍ ເອົາໄປຫຍິບໄປບໍ່ສິ້ນ? ຫຍິບແລ້ວ ໄປຫຍິບຮຽບຮ້ອຍແລ້ວ ຫຍິບເບິ່ງສອງຜືນເລີຍບໍ່? ຜູ້ລະຜືນ ເອົາ ຄືຫຍິບຜູ້ລະຜືນ ຄືບໍ່ຫຍິບເວລາມັນປຽກຟ້າປຽກຝົນຈັ່ງຊີ້ ເອົາໃສສະປ່ຽນ? ເທື່ອໜ້າຫຍິບອີກ ມື້ວັນຈັນຕົວໜ້າຫຍິບອີກ ໂອ້ຍເນາະ ລຸງ ແມ່ນຫຍັງ? ອ້າວ ວ່າເຮົານຸ່ງ ເຮົານຸ່ງນີ້ ເຮົານຸ່ງ ເຮົານຸ່ງແລ້ວເຮົາກໍຫຍິບອີກ ເຮົານຸ່ງແລ້ວເຮົາກໍຫຍິບອີກ ໝາຍຄວາມວ່າແນວໃດ? ບໍ່ຮູ້ກັນ ແນ່ ກໍຕ້ອງຫຍິບເຜື່ອໄວ້ໂລດແຫຼະເນາະ ຫຍິບເຜື່ອໄວ້ແລ້ວມັນຊິໄຄກວ່າ ບໍ່ແມ່ນຫຍັງ ເນາະ ເພາະວ່າຫຼາຍຄົນຫຍິບເດ້ ຈິງໆ ຫຍິບຜືນໜຶ່ງບໍ່ ຈິງໆ ຫຍິບຜືນໜຶ່ງ ຂ້ອຍຫຍິບຜືນໜຶ່ງ ແລ້ວເທື່ອ ເວລາເຮົາໄປໂຮງຮຽນເຮົາກໍຫຍິບເລີຍ ໂດຍ ຊ່າງເພິ່ນມັນເມືອແຕ່ເຫິງແລ້ວບໍ່ນາງ? ເຮົາບໍ່ຮູ້ຄືກັນ ເຮົາມາແຕ່ເຮືອນທາງຫຼັງແລ້ວບໍ່ເຫັນລາວ ອໍ ເຈົ້າມາແຕ່ເຮືອນທາງຫຼັງນະ ເພິ່ນບໍ່ຢູ່ແລ້ວເນາະ ໂດຍ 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 ມັນແບບຈັ່ງໃດບຸພີ່ນ້ອງເອີຍ ເພິ່ນຕັ້ງເຮືອນມັນຢາກອຽງໆແດ່ ແຕ່ວ່າອຽງບໍ່ລຽງ ເນາະ ມັນແບບວ່າມັນ ເພິ່ນຕັ້ງມາບໍ່ຄ່ອຍຕົງປານໃດ ເວົ້າງ່າຍໆຊະ ມັນຢາກອຽງລົງມາທາງລຸ່ມພີ້ ມັນກໍເລີຍເປັນອັນແບບວ່າ ຢູ່ລຸ່ມນະມັນອຽງ ມັນ ທາງນີ້ທາງເຮືອນຄົວພີ່ນ້ອງເອີຍ ໃສ່ສອງ ສີ່ ຫົກ ຫົກວົງ ຫາແຕ່ໃສ່ຫົກວົງ ເພາະວ່າທັງໝົດທັງມວນມີຫຼາຍວົງເຕີບ 10 ກວ່າວົງພຸ້ນໃດ ຝັ່ງນັ້ນອີກເນາະ ແລ້ວກໍໃສ່ຂ້າງໜ້າອີກສອງ ພໍດີ ງາມຢູ່ບໍ່ລຽງ ເພິ່ນກໍ່ຂຶ້ນງາມຢູ່ລູກ ຮະ ງາມ ງາມເນາະ ປະຕູໜ້າຕ່າງກໍໃສ່ຫຼາຍອັນເຕີບໄດ໋ພີ່ນ້ອງເອີຍ ສີ່ ຫ້າ ຫົກ ຫົກ ຫົກວົງເນາະ ໂດຍ ຝັ່ງທາງນີ້ໃສ່ຫົກພີ່ນ້ອງເອີຍເນາະ ຝັ່ງນັ້ນໄດ້ໃສ່ຈັກວົງ? ຝັ່ງນັ້ນຊິໃສ່ປະມານ ຟັງເບິ່ງ ບໍ່ຮູ້ວ່າໃສ່ຈັກວົງບຸນີ້ ເຈົ້າຂອງເພິ່ນກໍບໍ່ຢູ່ ໄປອາບນ້ຳສົງໄສພີ່ນ້ອງເອີຍເນາະ ບໍ່ຢູ່ກໍບໍ່ເປັນຫຍັງ ອ້າວ ຈັ່ງໃດເຮົາຢ້ານເດ້ ຮະ ຢ້ານຫຍັງ? ຖ້າເຮົາກ່ອນ ໃຊ່ລະ ບໍ່ຮູ້ແລ້ວ ບໍ່ເຫັນລາວ ຢ້ານລາວເຮັດກິນບໍ່? ຈັ່ງວ່າລຸງມາກໍຂຶ້ນມາຫາເຈົ້າ ແລ້ວເຫັນເຈົ້າງຸບໆມິບໆຢູ່ ບໍ່ເຫັນ ບໍ່ໄດ້ອັນນີ້ເນາະ ບໍ່ ບໍ່ລຽງ ທາງອັນວ່າເຮືອນເຈົ້າ ເລື່ອງເຮືອນຄົງເຮືອນຄົວ ບໍ່ໄດ້ມີຜູ້ໃຫຍ່ມາອັນນີ້ບໍ່ລູກອະ? ອັນນີ້ກໍເບິດ ເບິດລະ ບໍ່ໄດ້ເຮືອນຄົວກໍຢ່າງຂີ້ຮ້າຍກໍໄດ້ໄຟຟ້າຊະ ໄຟຟ້າກໍບໍ່ມີ ຮະ ໄຟຟ້າກໍບໍ່ມີ ໄຟຟ້າກໍບໍ່ໄດ້ຊ້ຳຕິລະ ໂດຍ ໄດ້ໄຟຟ້າໃສ່ໃຫ້ນ້ອງກໍຄືຊິໄຄດອກພີ່ນ້ອງເອີຍເນາະ ໄດ້ໄຟຟ້າໃສ່ໃຫ້ລາວ ບໍ່ແມ່ນຫຍັງດອກ ໄດ້ຟືນໄດ້ໄຟມາໃຊ້ແລ້ວກໍຊິສະບາຍ ໂດຍ ໂດຍ ຈ້າເດີຍ ຈ້າເລີຍ ໂດຍ ໃສ່ປະ ຂຶ້ນໄປເບິ່ງດູ ເລື່ອງຟືນເລື່ອງໄຟ ພວກທາງເຮືອນອັນວ່ານ້ອງຕິງໆ ເຮືອນນ້ອງໃຈດີ ເຮືອນສາວຫຼ້າ ທາງພຸ້ນຮຸ່ງຢູ່ ເພິ່ນມີໄຟໃຊ້ເນາະ ແຕ່ທາງນີ້ນີ້ມືດຈະຄືຢູ່ ຍາມມື້ຄືນນີ້ບໍ່ກ້າສັກຍ່າງຂຶ້ນມາຜູ້ດຽວເດ້ນີ້ເນາະ ເນາະ ໂດຍ ຕ້ອງປົກກຸມ ເວລາລົງມາເຂົ້າຫ້ອງນ້ຳຫ້ອງໃນ ເຂົ້າ ປ ວດທ້ອງປວດທ້ອງນີ້ ຫ້ວຍ ບໍ່ກ້າລົງມາແລ້ວ ມັນກໍມືດຈະຄືແລ້ວ. ເອົາ ໄຟນີ້ມັນຕ້ອງເປີດເອງບໍ່ ຫຼືວ່າມັນບໍ່ຮຸ່ງມື້ນີ້ນະ? ບໍ່ຮູ້ຄືກັນ ມັນເປີດເອງເນາະ. ເອົາ ແມ່ນບໍ່ຮອດເວລາເປີດບໍ່ຊັ້ນນີ້ນະ? ຂຶ້ນມາເທິງພີ້ກໍຫຼັງສູງເຈິນເທີນຢູ່ພີ່ນ້ອງເອີຍ ແຕ່ວ່າໄຟບໍ່ມີ. ມື້ນີ້ມັນບໍ່ແດດເນາະ ລຽງເນາະ. ໂດຍ. ມັນບໍ່ແດດ ໄຟຍັງບໍ່ມາເນາະຫຼານເນາະ. ໂດຍ. ມືດຊີ້ແຫຼະພີ່ນ້ອງເອີຍ. ພໍ່ນ້ອງລຽງເພິ່ນຝາກລຸງຊື້ສາຍໄຟພີ່ນ້ອງເອີຍ ຝາກລຸງຊື້ສາຍໄຟ ບັດໄປແລ້ວບັດມັນແພງໂພດ ຢ້ານລາວບໍ່ເອົາ ຊື້ມາແລ້ວຢ້ານລາວເວົ້າວ່າ ໂອ້ ຊື້ແພງແທ້. ໂອ້ ຮຸ່ງແລ້ວ ຮຸ່ງແລ້ວ. ມີດອກດຽວນີ້ບໍ່? ໂດຍ. ໃຜຊື້ມາໃຫ້ນະ? ຕອນນັ້ນອາຈານລາວຊື້ໃຫ້ຫຼານ ຕອນນັ້ນຫຼານໃຫ້ພໍ່ເຖົ້າ ອັນນັ້ນ ຕອນຍັງບໍ່ມີເຮືອນຊານເດ້ ພໍ່ເຖົ້າໃສ່ດົນແລ້ວ. ແລ້ວ ຂອງເກົ່າແຕ່ດົນແລ້ວ. ເວົ້າງ່າຍວ່າຂອງເກົ່າຫາ ອາຈານລາວເພິ່ນຊື້ມາໃຫ້ອັນເຈົ້າ ແລ້ວເຈົ້າໃຫ້ພໍ່ເຖົ້າໃຊ້. ໂດຍ ແຕ່ກ່ອນຍັງບໍ່ມີເຮືອນເດ້. ດົນແລ້ວ. ແຕ່ບັດນີ້ທາງພໍ່ຕູ້ມີໄຟຟ້າ ລາວກໍເລີຍເອົາໃຫ້ເຈົ້າໃຊ້ບັດນີ້. ໂດຍ. ໂອ້ ຫີນຫຼາຍເດີ ບຸບບັບບຸບບັບຢູ່ນີ້. ໃຊ່ ຫີນອັນໂຕນ້ອຍໆ ກົດກັດແຂ້ງໃຫ້ເດ້ ບໍ່ຄົບບໍ່? ຮະ? ມັນບໍ່ໄດ້ກັດໂຕບໍ່? ບໍ່. ປາດໂຕ ຂ້ອຍຍົງຊົງ ຍາວລົງ ກາງຄືນນະຂ້ອຍຈະນອນບໍ່ໄດ້ລຸງ. ແມ່ນບໍ່? ໂຕຄືບໍ່ຊື້ຢາກັນຍຸງມາຈູດນາງ? ບໍ່ໄດ້ຊື້. ໂອ້ຍ ບໍ່ຊື້ຢາກັນຍຸງມາຈູດ ມັນກໍຢູ່ບໍ່ໄດ້ແລ້ວເຮີ້ຍ. ມຶງແນ່ ຍຸງຫີນຫຼາຍຊ້ຳ ມຶງແນ່ ຂະໜາດວ່າມາຢູ່ຄາວດຽວໜຶ່ງເດ້ນີ້. ນີ້ແຫຼະພີ່ນ້ອງເອີຍ ເສົາໄຟຟ້າກໍໃຫ້ໜ້າໃກ້ໆໜຶ່ງເນາະ. ຄັນມີເສົາໄຟຟ້າ ຄັນວ່າມີງົບປະມານຕໍ່ໄປນີ້ກໍບໍ່ເບິດຫຼາຍປານໃດດອກ. ອັນນີ້ກໍໄດ້ ແຕ່ຄັນຊິຕໍ່ມາເຮືອນພໍ່ຕູ້ພຸ້ນບັດ ທາງເຈົ້າຂອງເພິ່ນບັດບໍ່ຢາກໃຫ້ຕໍ່ ເພິ່ນວ່າຢາກໃຫ້ຕໍ່ເຂົ້າເຮືອນໃຜເຮືອນມັນ ເພິ່ນວ່າ. ຄືສາວກົກມີລາວເຮັດເຮືອນໄດ້ແລ້ວນີ້ກະຕ້ອງຫາເງິນເຂົ້າໄຟຟ້າເອງອີກເດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າຖ້າຕິດຕາມເບິ່ງເນາະພີ່ນ້ອງເນາະ. ໃກ້ແລ້ວລະ ໃກ້ຊິແລ້ວແລ້ວລະ ເຮືອນສາວກົກມີ ກໍເພິ່ນກຳລັງຕັ້ງວົງກົບຢູ່. ຍັງບໍ່ທັນໄດ້ອັນວ່າເອົາເງິນໄປຊື້ບານພົງບານພັບ ຊື້ກອນປະຕົງປະຕູມາໃຫ້ທາງອ້າຍຊ່າງເພິ່ນໃສ່ໃຫ້ໄດ້ນີ້. ຊິເບິດເທົ່າໃດ? ເອົາ ໄປບ້ານໜອງລັງໄດ້ກິນຫຍັງ? ໄປບ້ານໜອງລັງນະ ເຮີ? ບໍ່ໄດ້ກິນ. ບໍ່ໄດ້ກິນຫຍັງ? ຫິວເຂົ້າຊ້ຳຈັກດອກອັນນີ້ບໍ່? ຍັງໄດ້ກິນເຂົ້າຊ້ຳຈັກອັນນີ້ບໍ່? ຍັງ. ເອົາ ໂອ້ ເຂົ້າເຊົ້ານີ້ກໍບໍ່ໄດ້ກິນ. ເອົາ ຕາຍແລ້ວ ໄປຊື່ໆນີ້. ໂດຍ. ໂອ້ຍ ຕາຍ ໄປລ້າໆ ໄປດີດອກ. ຄືບໍ່ບອກເຂົາເຈົ້າວ່າຫິວເຂົ້າ? ບໍ່ ບໍ່ກ້າເວົ້າແມ່ນບໍ່? ແມ່ນບໍ່? ມັນຕ່າງໄປນຳລຸງຕິ ເພິ່ນໄປນຳລຸງ ຢາກກິນນັ້ນກິນນີ້ກໍເວົ້າເອົາ. ເປັນແນວໃດ? ພາກັນໄປຕັດສິ້ນຕິລະ ກໍໄດ້ໄປຫຼິ້ນນຳນ້ອງໄຊເລີຍບໍ່? ເຮົາໄປຕັດສິ້ນ ບ່າວບຸນໄປເຮືອນສະປອບ ບ່າວບຸນບອກວ່າໄປສົ່ງຕັດສິ້ນ ແລ້ວກໍເຮົາກໍໄປ ແລ້ວບ່າວບຸນບອກວ່າໄປເຮືອນນ້ອງລັງເລີຍ ແລ້ວວ່າ FC ໃຫ້ໄປ ແລ້ວວ່ານະ. FC ເພິ່ນໃຫ້ໄປບໍ່? ໂດຍ. ໂດຍ ໄປກໍບໍ່ຮູ້ຈັກກັນ ກໍໄປກໍໄປຊື່ແນ່ເນາະ. ລາວກໍເວົ້າຢູ່ ແຕ່ລາວເວົ້ານະ ຂ້ອຍພາລາວເວົ້າເດ້ ຂ້ອຍເວົ້າໜ້ອຍດຽວ ຜູ້ໜຶ່ງຖາມຜູ້ໜຶ່ງ ລາວກໍເວົ້າ. ໂດຍ ມັນໄປແບບນັ້ນ ມັນຕ້ອງມີແນວກິນ ໄປກິນນຳກັນ ຊົມແຊວກັນແບບນັ້ນ ມັນຈັ່ງມີແນວເວົ້າ. ໄປຊື່ຈັກຊິເວົ້າແນວໃດ ແມ່ນບໍ່ລະ? ໂດຍ. ເຮັດໄປແບບວ່າມີຕຳບໍ່ ຕຳບັກຫຸ່ງ ບັກຫຸ່ງ ແກງໜໍ່ໄມ້ໜໍ່ຕອກ ຊັ້ນນະ ແບບນັ້ນນະ ມີແນວເວົ້າ. ຄັນໄປໂລໆ ໄປຫາກັນໂນດນີ້ ຈັກຊິເວົ້າແນວໃດ ຈັກຊິຖາມແບບໃດ ຄັນຊິຖາມ. ບໍ່ກ້າເຂົ້າ. ຮະ? ບໍ່ກ້າເຂົ້າໄປຫາລາວ. ໂດຍ ບໍ່ກ້າແລ້ວ. ຄັນໄປແບບວ່າເຮົາມີຕຳບໍ່ ມີນູ້ນມີນີ້ ຍັງໄປ ລ້າງອັນຖ້ວຍມາແດ່ ແກະຕຳບັກຫຸ່ງ ນູ້ນນີ້ນັ້ນ ແມ່ນບໍ່? ມັນກໍມີແນວເວົ້າ ມັນກໍມີແນວຊວນຄຸຍໄດ໋ເຮີ້ຍ. ອັນນີ້ໄປຈັກຊິຖາມແບບໃດ ເພາະບໍ່ຮູ້ຈັກກັນບາດທີນີ້ ເລີໆເລໆໄດ໋ເຈົ້າເອີຍນະ. ທີ່ດີກໍທີ່ຈິງບໍ່ຮອດຊິບໍ່ປາກ. ບໍ່ກ້າເວົ້າເລີຍແມ່ນບໍ່? ຖ້າເປັນລຸງ ລຸງເວົ້າເກັ່ງແທ້ໆ ລຸງກໍຍັງບໍ່ຈັກຄວາມເວົ້າໄດ໋. ຄືວ່າເຮົາບໍ່ຮູ້ຈັກກັນຊີ້ນະ ເຮົາບໍ່ຮູ້ຈັກກັນ ຄັນວ່າ ຄັນແບບເຮົາໄປແລ້ວແບບວ່າ ແບບວ່າມີຂອງທີ່ໄປກິນບໍ່ ນູ້ນນີ້ນັ້ນ ຫຼືວ່າລຸງເຫັນຈັ່ງໃດນະພີ່ນ້ອງ ແບບລຸງ ມັກກິນບໍ່ ຫຼືວ່າແນວໃດ ວ່າຄັນຊິເຮົາໄປແບບໃດ ຕ້ອງຊື້ໄປຕຳອີ່ຫຍັງຊີ້ນະ. ເຮົາກໍໄດ້ມີແນວເວົ້າໄດ້ບັດນີ້ ໂອ້ ເອົາຖ້ວຍມາດີກວ່າ ແກະຕົງແກະຕຳ ກິນນຳກັນຊົມແຊວກັນ ກໍຖາມແລ້ວບັດນີ້ ເຮັດຫຍັງແນວນັ້ນແນວນີ້ແມ່ນບໍ່ລະ? ໂດຍ. ມັນກໍມີແນວເວົ້າໄດ້ ເຫັນບໍ່? ອັນນີ້ຈັກຊິເວົ້າແນວໃດ ຈັກຊິຖາມແນວໃດ ຖາມແບບໃດ ຈັກຊິໄປຕໍ່ແບບໃດ. ຖາມກໍບໍ່ກ້າ. ໂດຍ ຈັກຊິເວົ້າແນວໃດ ຈັກຊິບອກວ່າ ອັນແນວໃດ ຊິຖາມເລື່ອງເຂົ້າໂຮງຮ່ຳໂຮງຮຽນນ້ອງອາລັງບໍ່ໄດ້ເຂົ້າໂຮງຮຽນບາດທີນີ້. ກໍຖາມແລ້ວເລື່ອງເຂົ້າໂຮງຮຽນ ລາວບໍ່ໄດ້ເຂົ້າລາວ. ເອີ ລາວບໍ່ໄດ້ເຂົ້າໂຮງຮຽນເນາະ. ລາວເວົ້າລາວເກງໃຈເຮົາ ເພາະວ່າເຮົາເຂົ້າໂຮງຮຽນ ລາວບໍ່ໄດ້ເຂົ້າ ລາວເວົ້ານະ. ເອີ ລາວບໍ່ຢາກເວົ້ານຳປານໃດ. ບໍ່ຮູ້ຄືກັນ ລາວວ່າລາວເກງໃຈ. ລາວເກງໃຈ. ເພາະວ່າລຸງນົດຖາມວ່າລາວ ເຈົ້າຊິພາໃຜມາລ້ຽງງົວນຳ ລາວວ່າບໍ່ກ້າພາໃຜມາທຸກມາຍາກລຳບາກນຳເຮົາດອກ. ເຮົາກໍຄືກັນ. ເອີ ລາວ ເຮົາກໍລຳບາກຄືກັນ ແຕ່ກ່ອນນະເຮົາຮຽນໜັງສື ດຽວນີ້ບາງທີເຮົາຮຽນເຮົາກໍພັກ ເຮົາກໍເປັນຄົນມັນ. ໂດຍ ເວົ້າງ່າຍວ່ານ້ອງເພິ່ນວ່າ ບໍ່ຢາກພາໃຜມາລຳບາກດອກ ມາລ້ຽງງົວລ້ຽງຄວາຍ. ໂດຍ. ເອີ ກໍແມ່ນຄວາມລາວຢູ່. ໂດຍ ແຕ່ເພິ່ນຮຽນໜັງສື ເຮົາບໍ່ໄດ້ຮຽນໜັງສື ເພິ່ນກໍຄິດແບບນັ້ນແຫຼະເນາະ. ໂດຍ ເວົ້າງ່າຍວ່າເພິ່ນເຫັນວ່າເຮົາຮຽນໜັງສືເນາະ. ໂດຍ ເອີ ເອົາ ພໍ່ກັບແມ່ເຈົ້າໄປໃສຊະ? ພໍ່ເຈົ້າໄປໃສອັນນີ້ນະ? ແມ່ຂ້ອຍນະໄປເຮືອນແມ່ລາວ. ເອີ ແມ່ເຈົ້າໄປເຮືອນແມ່ ອັນ ໄປເຮືອນຫຼັງນະພຸ້ນ. ໂດຍ. ເມືອງນອງພຸ້ນ. ເອີ ລາວໄປເຮັດຫຍັງລູກຫຼ້າ? ບໍ່ຮູ້ຄືກັນ. ເອີ ບໍ່ຮູ້ວ່າລາວໄປເຮັດຫຍັງ. ໂດຍ. ໂອ້ ໂດຍ ໂດຍ. ພໍ່ຫຼານກໍໄປໃສບໍ່ຮູ້. ວ່າຊິມາບອກອັນທາງພໍ່ເພິ່ນນັ້ນແຫຼະ ພີ່ນ້ອງເອີຍ ວ່າມາຄ່ຳແດ່ ວ່າຊິມາບອກອ້າຍດີວ່າສາຍໄຟນະມັນແພງໂພດ ຢ້ານລາວບໍ່ກ້າຊື້. ຄັນເຮົາຊື້ມາໃຫ້ບັດ ໂອ້ຍ ລຸງຄືບໍ່ຊື້ໂຕຖືກໆມາແດ່ ຊື້ໂຕແພງມາເສຍເງິນເສຍຈ່າຍ ເພາະວ່າແມ່ນບໍ່ລະ? ໂດຍ. ແພງອີ່ຫຼີເດ້ພີ່ນ້ອງເອີຍເນາະ 75 ແມັດ ກໍໜຶ່ງນະ ມັນຕົກຢູ່ 1000 ກວ່າບາດ 1400 ກວ່າ ພີ່ນ້ອງເອີຍ ໄລ່ເປັນເງິນກີບເຮົາກໍ 800,000 ເກືອບ 900,000 ກີບ 900,000 ພຸ້ນແຫຼະ 900,000 ປາຍພຸ້ນ ຈຳບໍ່ຈັກລຸງວ່າ 1490 ບາດເນາະ ເກືອບ 1500 ເຫຼືອ 10 ບາດກໍ 1500 ມັນແພງໂພດແຫຼະ ລຸງມາຄິດເບິ່ງແລ້ວມັນແພງໂພດລູກເອີຍ. ໂດຍ. ແພງແຮງ ລຸງກໍບໍ່ກ້າຊື້ມາ ຢ້ານວ່າພໍ່ເຈົ້າຕິຫັ້ນເນາະ. ໄປຕໍ່ມາແຕ່ເຮືອນພຸ້ນມາຮອດພີ້ ເຈົ້າວ່າບໍ່ແມ່ນ 80 ແມັດພຸ້ນບໍ່ຈັກ 80 ພຸ້ນແຫຼະລຸງວ່າ. ໂດຍ. 80 ແມັດພຸ້ນແຫຼະ ເພື່ອມາຮອດພີ້ນະ ສາຍໄຟນະ 80 ແມັດ ມັນຊິໄດ້ຫາຕໍ່ອີກ. ໄປ ລົງ ມີແຕ່ລົງໄປພຸ້ນແລ້ວ ໄປ. ກິນແລ້ວບໍ່ເຂົ້າ? ຍັງບໍ່ກິນ ເອົາລົງລົດກ່ອນ. ຮະ? ເອົາລົງລົດກ່ອນ. ເອົາລົງລົດ ເອົາຫຍັງລົດ? ລົດໃຜ? ລົດຂ້ອຍ. ເອົາ ຄືບໍ່ຈອດໄວ້ພີ້? ແຕ່ກາງເວັນເຮົາລືມເດ້ ເຮົາປະ. ບໍ່ ເຈົ້າບໍ່ຈອດ ຄືບໍ່ຈອດໄວ້ພີ້ເລີຍ? ຢ້ານເຂົາລັກ. ໂອ້ຍ ໃຜຊິມາລັກໄດ້ ໝາເຕັມປຶ້ງຢູ່. ລົດ ເຂົາບໍ່ລັກ. ເອີຍເນາະ ຈອດຖິ້ມໄວ້ນີ້ກໍໄດ້ດອກ ໃຜຊິມາເອົາ ໝາເດ້ ຍາບໆຢູ່ ໝາເຮືອນໂຕນະ. ແຕ່ລັກມັນກໍລ້ຽງເປືອງເຂົ້າໂພດດອກ ລ້ຽງຊື່ໆແຫຼະ ຄັນວ່າລັກກໍໄດ້. ອັນນີ້ບໍ່ແມ່ນພໍ່ເຈົ້າບໍ່? ຄ່ຳເຕີບເດ້ພີ່ນ້ອງ ລຸງກໍຊິເມືອຫາໝ່ອງອາບນ້ຳອາບໃນກ່ອນ ບໍ່ໄດ້ມີໝ່ອງອາບນ້ຳໄດ໋ ຢູ່ເຮືອນກໍອາບນ້ຳຫ້ວຍນ້ຳໜອງນ້ຳຄອງນ້ຳບຶງຄືກັນນະລຸງກໍໄດ້. ນ້ຳຫ້ວຍຢູ່ໃສລຸງ? ເອົາ ຫ້ວຍເຫັນບໍ່ ຫຼັງເຮືອນລຸງຫັ້ນ. ອ້າວ ໝ່ອງອັນວ່າຂົວຈົມຫັ້ນ ໝ່ອງຂົວຂາດຫັ້ນ. ອ້າວ ບ່ອນນັ້ນບໍ່? ໂດຍ. ມັນບ້ານສະແລວຫັ້ນນະ? ບໍ່ແມ່ນບ້ານສະແລວ. ອ້າວ ມັນມີນ້ຳບໍ່? ເອີ ນ້ຳນັ້ນເນາະ. ນ້ຳຂຸມໝ່ອງຂົວຈົມຫັ້ນເດ້. ເອີ ກໍມາອາບຫັ້ນແຫຼະ ເຮັດໃດມັນບໍ່ມີໝ່ອງອາບ ມັນຈຳເປັນເລີຍ ຊິໄປເຊົ່າບ້ານພັກ ອັນອາບກໍມັນບໍ່ໄຫວ. ບ້ານພັກມັນກໍອັນນັ້ນຄືກັນຕິນະ. ບໍ່ ມັນນ້ຳບາດານເດ້ນ້ອຍ. ລຸງ. ຮະ? ນ້ຳມັນອອກຕິ ເຫັນເຂົາໄປແປງຢູ່. ແປງໃນໃສ? ລຸງເປີດເບິ່ງແລ້ວ ມື້ກີ້ນີ້ລຸງມາ ລຸງເປີດເບິ່ງແລ້ວ ບໍ່ມີໃຜອັນວ່ານີ້ຊ້ຳ. ແຕ່ຢູ່ບ້ານສະກີເຫັນເຂົາແປງແລ້ວ. ແປງຢູ່ບ້ານສະກີນະ? ໃຜເວົ້ານະບໍ່? ຂ້ອຍເຫັນນະ. ຊາຍເພິ່ນຍັງບໍ່ໄດ້ມາສົ່ງບໍ່ ອັນລຽງ? ຊາຍຫຍັງ? ຊາຍອັນສາວກົງມີນີ້. ຍັງ. ໂອ້ ຍັງບໍ່ທັນໄດ້ມາສົ່ງຊ້ຳເນາະ. ລຸງຊິເອົາອີກບໍ່ຊາຍ? ເອົາກໍເອົາແຫຼະລູກຫຼ້າ ບໍ່ເອົາ ດຽວນີ້ສັ່ງແດ່ ເພິ່ນສັ່ງເດ້ ຮະ? ພໍຢູ່ ຊາຍຕົວນັ້ນນັ້ນ ອັນນີ້ເພິ່ນວ່າມັນ ອັນວ່າລະອຽດໂພດ ເພິ່ນວ່າເພິ່ນເອົາໄວ້ເທພື້ນຊະ ເພິ່ນວ່າ ເລື່ອງອັນວ່າ ອັນນັ້ນເພິ່ນຢາກໃຫ້ ນີ້ກໍຊາຍຢູ່ເດ້. ຫື? ນີ້ຊາຍນີ້. ອັນນີ້ກໍຊາຍຄືກັນນີ້ກໍເນາະ. ນີ້. ເອີ ຊາຍກໍປະ ໄວ້ ບໍ່ໄດ້ຖອກ ວັນນີ້ ໂອ້ ຫຼາຍກວ່ານີ້ ກວ່ານັ້ນອີກເນາະ. ໂດຍ ນີ້ນ້ຳມັນໄຫຼ ມັນສາກ. ແມ່ນ ມັນຫຼາຍຢ່າງຫຼາຍແນວໂພດ ເອົາ ເຮັດນີ້ໂພດ ເອົ້າ ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າມັນຄ່ຳແລ້ວ ມັນນີ້ແຫຼະ ມີແຕ່ວ່າລຸງກໍຊິເມືອກ່ອນຫຼ້າເອີຍ ເມືອອາບນ້ຳໃນກ່ອນ ເອົາ ໂອເຄ ສະບາຍດີປ້າລຸງແດ່ເດີ. ມາຄ່ຳແດ່ ພໍ່ເພິ່ນກໍບໍ່ຢູ່ຊ້ຳ ວ່າຊິມາບອກທາງພໍ່ເພິ່ນເນາະ ເພິ່ນຝາກຊື້ນີ້ສາຍໄຟໃຫ້ລຸງໄປຊື້ ແລ້ວມັນແພງໂພດ ລຸງກໍເລີຍບໍ່ຊື້ໃຫ້ລາວເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍກາບຂອບບຸນຂອບຄຸນ ຂອບມຸກຂອບໃຈຜູ້ໃຫຍ່ໃຈດີເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ເຂົ້າມາເປັນກຳລັງແຮງໃຈ ເຂົ້າມາໃຫ້ຄວາມເປັນຫ່ວງເປັນໃຍ ເຂົ້າມາຕິມາເຕືອນເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ບາຍບາຍ ສະບາຍດີເດີ ພີ່ນ້ອງເດີ.